ເພື່ອຊິມາຮອດເນາະ. ເຮີ ພີ່ນ້ອງ ນ້ອງຍູ້ ສະບາຍດີ FC ແດ່. ສະບາຍດີ FC. ເປັນໃດລະ ດີໃຈບໍ່ບາດນີ້? ດີໃຈ. ໄດ້ສັງກະສີແລ້ວເດ້. ໂດຍ. ເອົາ ບາດນີ້ ສຳບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງ ເບິດສຸຂູສຸຄົນ. ສະບາຍດີເດີ. ຜູ້ໃດຢູ່ຫຼັງລົດ ມາສະຫວັດດີເລັວ. ສະບາຍດີທຸກຄົນ. ຈັກລົງມາແຕ່ທາງໃດເນາະນີ້ກໍເນາະ. ເກັບເອົານຳທາງ. ພົບພໍ້ກັບບ່າວຈ້ອຍ ແລ້ວກໍສາວຜູ້ໄທ ພ້ອມດ້ວຍນ້ອງໃຈພີ່ນ້ອງ. ນ້ອງໃຈນີ້ມາຫຼິ້ນ ໄປນຳ ຕິດລົດມາຫຼິ້ນບ້ານຍາດເພິ່ນສາມສີ່ມື້ແລ້ວພີ່ນ້ອງ. ມື້ຫວ່າງຄ່ຳນີ້ໄດ້ຢູ່ບໍ່ຄລິບ? ຫວ່າງເຊົ້ານີ້ໄດ້ບໍ່ຄລິບລົງຢູທູບນະ? ໄດ້ບໍ່? ໄດ້ຖ່າຍຢູ່ບໍ່? ອ້າວ ເກັບຄົນດຽວ. ອ້າວ ບໍ່ໄດ້ຊ້ຳເນາະ. ມື້ນີ້ມາຊື້ຫຼັງຄາເມທັນຊີດພີ່ນ້ອງ ໃຫ້ກັບຜູ້ໃຫຍ່ໃຈບຸນທາງ USA ພີ່ນ້ອງ ໃຫ້ກັບນ້ອງຍູ້. ບ່າວຈ້ອຍຖ່າຍລົງຢູ່ຄລິບດຽວໜຶ່ງ ນ້ອງຍູ້ກໍຖ່າຍລົງມື້ນັ້ນກໍໂດນປິດຄອມເມັນ ເດັກນ້ອຍຫຼາຍເດ້ພີ່ນ້ອງ ກໍເລີຍບໍ່ຄ່ອຍໄດ້ຖ່າຍ. ມື້ກ່ອນກໍໄປຊື້ເຂົ້າສານອາຫານແຫ້ງ ເຮົາໄປສອງງວດແລ້ວບໍ່? ເຂົ້າຂຶ້ນໄປຫຼືງວດດຽວ ກ່ອນເຈົ້ານັ້ນ? ງວດດຽວ. ງວດດຽວເນາະ. ງວດທີສອງ. ອັນນີ້ງວດທີສອງ ມື້ນີ້ໄດ້ງົບຜູ້ໃຫຍ່ໃຈບຸນຈາກ ແມ່ນ ໂອ້ ໄດ້ງວດທີສາມແລ້ວເດ້. ແມ່ນແຫຼະ ງວດທີສາມເນາະ. ເຮົາປ່ອຍໄປແລ້ວເຮົາກໍລົງອີກ ແລ້ວເຮົາກໍລົງອີກ ແລ້ວກໍນັ້ນອີກ ງວດທີສາມຕົວນີ້. ຊື້ສັງກະສີເມທັນຊີດພີ່ນ້ອງ ໄປປ່ຽນຫຼັງຄາໃໝ່ໃຫ້ກັບນ້ອງຍູ້ ທີ່ວ່າເພິ່ນຢູ່ກັນສີ່ເອື້ອຍນ້ອງເນາະ ທີ່ ຝົນກໍນັ້ນຢູ່ພີ່ນ້ອງ. ພໍ່ເພິ່ນກະສະຕິບໍ່ຄ່ອຍດີ ແມ່ເພິ່ນກະເສຍຊີວິດໄປພີ່ນ້ອງ. ໂອ້ ໜ້າສົງສານເຂດນີ້ ເຊິ່ງກະໄດ້ຜູ້ໃຫຍ່ໃຈບຸນຈາກທາງອາເມລິກາເນາະ ເພິ່ນຕິດຕໍ່ມາທາງເຟສບຸກເນາະພີ່ນ້ອງເນາະ ມອບງົບໃຫ້ບ່າວຈ້ອຍ 10 ລ້ານກີບ. ມື້ນີ້ຊື້ສັງກະສີໄປແລ້ວ 7,850,000 ກີບ ບວກຄ່າຈ້າງອີກ ບວກຄ່າຈ້າງອີກ 1,700,000 ບວກຄ່າຈ້າງ 1,700,000 ພໍດີຍັງເຫຼືອຢູ່ 550,000 ກີບ ພໍດີໃສ່ນ້ຳມັນຂຶ້ນໄປເບິດພີ່ນ້ອງ. ພໍດີມອບແມັບເລີຍ. ແບບມອບແມັບເລີຍ. ແມັບອີ່ຫຼີ. ແມັບໜຶ່ງ 65,000 ກີບ ປະມານແປດເກົ້າ ແປດ ເທົ່າໃດວະ ບໍ່ຮອດ 100 ບາດ 100 ບາດກໍຫົກ ຫົກແປດເດ້ ປະມານ 90 ບາດແມັດໜຶ່ງ. ມັນມີແມັດ 100 ກວ່າບາດກໍມີ. ຕອນຄິດໄລ່ໃຫ້ຜູ້ໃຈບຸນນະ ຄິດໄລ່ແມັດກວ່າ ແລ້ວບັດທີນີ້ມັນບໍ່ພໍ ມາໄລ່ເງິນໝົດແລ້ວ ມັນຊິບໍ່ພໍຄ່າຈ້າງໄປ ກໍເລີຍເອົາສະເປັກຫຼຸດລົງອີກໜ້ອຍໜຶ່ງພີ່ນ້ອງ. ດຽວກຳລັງຈ້າງລົດແກ່ຂຶ້ນໄປຕ່າງຫາກ. ເຂດນີ້ຢູ່ທາງສະແລນພຸ້ນລະພີ່ນ້ອງ ຂຶ້ນໄກພີ່ນ້ອງ ໃຜກໍບໍ່ຢາກໄປສົ່ງ. ຮ້ານນີ້ ເຈົ້າທາງຮ້ານນີ້ເຂົາບໍ່ໄປສົ່ງ ເຂົາວ່າມັນໄກ. ຄັນເຂົາເອົາຄ່າຈ້າງກໍ 5,000 ບາດພີ່ນ້ອງ. ພິລຶກອີ່ຫຼີໂຕນີ້ນະ ອັນນີ້ນະ ເຮົາຂໍເຂົາເຈົ້າໝູ່ຄູ່ກັນ ແລ້ວກໍຕິດຕໍ່ຫາໝູ່ຄູ່ ລົດໝູ່ຄູ່ ໝົດລົດເພື່ອນເນາະ ວ່າມາແກ່ຊ່ອຍແດ່. ເຂົາເຈົ້າກໍເອົາ 1,700,000 ຂໍ 1,500,000 ວ່າຊິໃຫ້ເພິ່ນ 1,500,000. ເພິ່ນເວົ້າມາຕິກລະ 2 ລ້ານ. ເຂົາເວົ້າ 2 ລ້ານກໍ 3,000 ບາດ ເຂົາເວົ້າ 3,000 ບາດພີ່ນ້ອງ. ຄັນສົມມຸດເພິ່ນເວົ້າ 2 ລ້ານກໍເນາະ ກໍຈຳເປັນ ເງິນກໍ ບໍ່ພໍ. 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 ອັນນີ້ກໍຍັງຈັກຊິວ່າແນວໃດ. ເງິນບໍ່ຄົບ. ແມ່ນ. ຜູ້ໃຫຍ່ເພິ່ນກໍໄລ່ໃຫ້ພໍດີມອບ ພໍດີແບບເປະເປະເລີຍນະ. ບໍ່ ເຮົາໄລ່ກັນສະເພາະແຄ່ລາຄາສັງກະສີ ເຮົາບໍ່ໄດ້ໄລ່ຄ່າສົ່ງ. ຂ້ອຍເຄີຍຄິດຢູ່ແລ້ວວ່າບໍ່ໄດ້ດອກ ຍົກນີ້ເຂົາບໍ່ໄປສົ່ງເລີຍ. ຖ້າໃກ້ໆແຖວເທດສະບານນີ້ເຂົາໄປສົ່ງພີ່ນ້ອງ. ງວດກ່ອນເນາະ ບ້ານນ້ອງເພິ່ນວ່າ ເຮົາຈ້າງລົດເພິ່ນຢູ່ຮ້ານ ເພິ່ນກໍຍັງລ້ານດຽວ. ນ້ອງເໜືອຫັ້ນເດ້ ນ້ອງເໜືອກໍຍັງລ້ານ ຢູ່ໃກ້ໆນີ້ໄດ້ປະມານ 10 ກໍຍັງ ປາຍຫຼັກນີ້ເນາະ ກໍຍັງລ້ານໜຶ່ງແລ້ວ ເຂົາຈ້າງ ເຂົາເອົາກໍຍັງພັນກວ່າບາດແລ້ວພີ່ນ້ອງ. ໂອເຄ ດຽວເງິນຈ່າຍຮຽບຮ້ອຍແລ້ວ ດຽວລໍເອົາຂຶ້ນລົດ ແລ້ວກໍຕິດຕາມການໄປມອບໃຫ້ພີ່ນ້ອງເນາະ. ມື້ນີ້ຊິໃຫ້ນ້ອງໃຈລະຂຶ້ນໄປຈັບກ້ອງໃຫ້ເລີຍ. ຝົນກະຕົກຢູ່ເດ້ເນາະ. ຝົນກະຕົກ. ຢ້ານນ້ຳຂຶ້ນ. ຢ້ານນ້ຳຂຶ້ນນ້ຳຫຼາຍ. ບັດນີ້ຮັບເງິນເພິ່ນມາກະສາມສີ່ວັນລະ ຢ້ານເພິ່ນ ກັບອີກໜຶ່ງເນາະ ເຈົ້າ ເຮົາຈ້າງຄ່າລົດ ບັດໄປມາ ບັດນ້ຳຫ້ວຍຂຶ້ນອີກກະ ໂອ້ຍ ບັນຫາອີກເດ້ ເຈົ້າເອີຍ. ອຸກຢູ່ເດ້ ດຽວນີ້ອຸກໃນໃຈຢູ່ເດ້ ຝົນຕົກບໍ່ໄດ້ຢຸດເລີຍພີ່ນ້ອງເອີຍ. ໝົດພາຍຸລູກນີ້ ຊິມີພາຍຸມາອີກສາມລູກ ຍັງວ່າ ໂຕນັ້ນແຮງໂຫດກວ່າໝູ່. ນັ້ນແຫຼະ ເຮົາຈະວ່າພະຍາຍາມເລັ່ງໄປ ຝົນຕົກມື້ນີ້ກະ ມັນກະແຫ້ງແດ່ ມີແຫ້ງແດ່ເນາະ ບາງບ່ອນເນາະ. ມັນລະມາແລ້ວບໍ່? ຍັງບໍ່ເຫັນ. ເກງໃຈຜູ້ລ້ຽງງົວເລີຍເນາະ. ນ້ຳກະຫຼາຍຂະໜາດ ເພິ່ນຢ້ານບ່ອນນີ້ແຫຼະ ລາວຢ້ານນະ ປີແຕ່ກ່ອນມັນນັ້ນເດ້ເນາະ. ນ້ຳຫຼາຍກໍມັນບໍ່ໄດ້ເປັນອັນນັ້ນເດ້ ມັນບໍ່ໄດ້ເປັນບວກເປັນຕົມ. ປີແລ້ວນີ້ມັນເປື້ອນຈັ່ງນີ້ເນາະ. ແອັດກໍບໍ່ຈັບກ້ອງໃຫ້ເນາະ ນັ່ງຢູ່ລະລະ ກໍຕ້ອງຈັບເອງເນາະ. ຍັງຫຼາຍຄືເກົ່າຢູ່ເດີ. ລົດເພິ່ນຈະຄືຊິເປັນບັນໄດເນາະ ລາວນັ້ນຂຶ້ນເທິງໆ. ໝໍ້ກອງລາວຢູ່ເທິງຫຼັງຄາພຸ້ນ ໝໍ້ກອງລາວ. ກໍໄຫວລາວໄປເຫັນ ໝໍ້ກອງເຮົານະຢູ່ ເຮົາກໍຊິສູງຢູ່ ໝໍ້ກອງ ສູງຢູ່. ແອເຮົາຕິ ຄອມແອມັນຢູ່ຕ່ຳ. ບໍ່ຍອມຫຼີກເລີຍທາງເລິກ. ເອົ້າ ຂີ່ເຕັມທາງເສີຍຢູ່. ເອົາຄັກແນ່ເດ້ ເອົາລົດງາມເດ້ເຮົາໄດ໋. ສາຍບຸນມັນ ບໍ່ແມ່ນຕິ. ລາວໄປໄວອີ່ຫຼີເດີ ຄັນວ່ານີ້ລາວຖ້າເຮົາໄດ້ ລາວແລ່ນໄວສ່ຳໃດ ຢ້ານລາວບໍ່ຮູ້ເນາະ. ຄັນລົດຈັກນີ້ເນາະ ຈັກມີສຽງລົດຈັກຍັງດັບ. ຈັກທີ່ດັບ ມັນໄປຖືກກັບໄອ້ຕົວນີ້. ຍັງໃບພັດ ໃບພັດຈັກ ມັນຈົນນັ້ນເນາະ ຊຸດນີ້ເນາະ ມັນຄືລົດຈັກ ຄັນມັນໄກແລ້ວແບບ ຢ້ານພັດແຕກ. ມັນເປັນຫ້ວຍຈໍ້ບ້ານນ້ອງພຸ້ນນະ ນ້ຳເລິກ ໃຈ ຍັງຕົວນີ້ອີກນີ້ ຕົວນີ້ຍັງບໍ່ປານໃດ. ຢູ່ຫັ້ນແຫຼະ ສອງຫ້ວຍຫັ້ນແຫຼະ. ເຈົ້າບໍ່ໄດ້ຜົວຍ້ອນນ້ຳຫ້ວຍນີ້ແຫຼະ. ມັນຫຼາຍເນາະ ມັນຫຼາຍໂພດ ເຂົາກໍແພ້ທາງເຮົາ. ຕອນນີ້ນະ ໃຄແນ່ ມັນເປັນ ມັນກວ້າງເນາະ ມັນບໍ່ໄດ້ເລິກ. ຊຸດນີ້ນະ ອໍ ຈົນປຽກໝົດເລີຍບໍ່ຈ້ອຍ ພື້ນນະ ຈົນປຽກ. ມັນຊ້ຳເຮົາໄປຕອນນັ້ນ ເຮັດເຮືອນນ້ອງບຽງບໍ່ເນາະ. ສ່ຳນັ້ນແຫຼະ. ໂອ້ຍ ໂອ້ຍ ຕົກ ໄປບາດນີ້ ເດີນທາງຕໍ່ອີກແລ້ວພີ່ນ້ອງ. ມາຮອດແລ້ວພີ່ນ້ອງ ຕົ້ນທາງອຶກກະທຶກ. ໂອ້ຍ ຕ້ອງໃຊ້ໄມ້ມາຮອງ ມັນຢາກແປເມືອເອງກວຍເກົາຫຼີ ແນວ ມາຮອດເຮືອນນ້ອງພຸ້ນລະ. ນີ້ແຫຼະພີ່ນ້ອງ ເຮົາຊິປ່ຽນຫຼັງຄາ. ເອີ້ນນາບ່າວເພິ່ນມາ. ເພິ່ນນຳແລ້ວ ເພິ່ນໄປນຳ ລາວກຳລັງໄປຫາຄົນມາ. ຢ້ານເພິ່ນຢາກເມືອແລ້ວ. ນ້ອງໆເພິ່ນກະເອົາລົງແລ້ວຈັ່ງແກະອັນນັ້ນອອກເຮີ້ຍ ແກະອອກເບິດເລີຍພວກນີ້ນະ ພວກເຫຼັກພວກເຊືອກນະ. ພີ່ນ້ອງ ຈັບດີໆໄດ໋ ໄຄດອກມັນເບົາ. ຈັບໃຫ້ເປັນໄດ໋. ເພື່ອຊິມາຮອດເນາະ. ເອົາ ບໍ່ແລ້ວເອົາຕົວຍາວຢູ່ລຸ່ມບໍ່? ເອົາຕົວຍາວຢູ່ລຸ່ມກັບຊຸມເຈົ້າໄດ້ມຸງທາງໜ້າກ່ອນ ບໍ່ແລ້ວກໍ ເອົາ ແລ້ວແຕ່. ເອີ ຕະປູ ຕະປູທາງໜ້າ ກີ້ ກີ້ ເອົາຕະປູລົງມາ ຕະປູກັບອັນນັ້ນ. ຄວາມຈື່ຈະໄດ້ລືມ. ໂອ້ຍ ລືມນີ້ພໍແຮງແລ້ວ. ໂອ້ ຊອບເຮົາມາກະ ມື້ນີ້ກະເບິ່ງລົດກະຈົນແລ້ວລະ ໄດ້ບໍ່? ຄ່ອຍໆ ຄ່ອຍໆ ຖ້າໝູ່ມາກ່ອນ ມັນຈົນຄົດໝົດເນາະພີ່ນ້ອງເນາະ. ບໍ່ໄດ້ຂາດຕິ? ຂ້ອຍຢ້ານຂາດ ໂອ້ ຈົນໃຈຈະຂາດ ຢ້ານ ໄມ້ຈັກນັ້ນນີ້ນະ ມັນດົກ ເອົາມາສົ່ງເຂົາໃໝ່. ໄມ້ເອົາມາສົ່ງເຂົາເດີ ກີ້ເດີ. ໄປ ປາກະທັນ. ລົງແລ້ວ ລົງແລ້ວ. ໂອ້ ຍາວເລີຍໂຕນີ້ ໂຕນີ້ 4 ແມັດປາຍໂຕນີ້. ແມ່ນ ໂຕນີ້ 3 ແມັດປາຍໂຕນີ້ນະ. ໄດ້ໝາຍລະຝົນກະ ຢູ່ໃສ 3 ແມັດປາຍ ສາວຜູ້ໄທ? ໂຕນີ້ມັນໄດ້ 4 ແມັດບໍ່ໂຕນີ້ກະ? ມີແຕ່ 4 ແມັດໝົດ 4 ແມັດ 7 4 ແມັດ 30. ໃຊ້ມູນຄ່າພໍດີ 10 ລ້ານກີບພີ່ນ້ອງເອີຍ. ມູນຄ່າ 10 ໝື່ນກວ່າບາດ 14,000 15,000 ລວມທັງຄ່າລົດຄ່າລາງ. ໄປໃສລະສາວຜູ້ໄທກະ? ເປັນໃດ ອັນນີ້ກໍບໍ່ໄດ້ລົງເຮືອນລົງຊານເລີຍ ມານຳເລີຍ. ຢາກລົງຢູ່ແຕ່ອ້າຍບໍ່ເອົາລົງ. ບໍ່ ເຂົາຟ້າວ. ແບັດໝົດແລ້ວ ຖ່າຍບໍ່ໄດ້. ຮະ? ແບັດໂທລະສັບໝົດແລ້ວ. ແບັດເບິດແລ້ວ. ແມ່ນ. ພີ່ນ້ອງ ນ້ອງຍູ້ ສະບາຍດີ FC ແດ່. ສະບາຍດີ FC. ເປັນໃດລະ ດີໃຈບໍ່ບາດນີ້? ດີໃຈ. ໄດ້ສັງກະສີແລ້ວເດ້. ໂດຍ. ເອົາ ບາດນີ້ຝົນຢຸດມື້ໃດເຂົາກໍຂຶ້ນເຮັດໃຫ້ລະ ມາຄົບແລ້ວສັງກະສີ ທັງເບິດພໍດີ 32 ແຜ່ນ ທັງຕະປູ 10 ໂລ ໂຕລົບມັນຍັງລຽບຮ້ອຍໝົດ. ຖືວ່າມື້ນີ້ໃຊ້ງົບໝົດ ທັງໝົດພໍດີ 10 ລ້ານກີບພີ່ນ້ອງເອີຍ. ຖືວ່າງວດໃຫຍ່ເຕີບພີ່ນ້ອງ ແລ້ວກໍຮັບເງິນເພິ່ນມາກໍຫຼາຍມື້ແລ້ວ. ມື້ນີ້ກໍຫາລົດຕະພຶດຕະພືເພື່ອຊິໄດ້ລົດແກ່ມາ ບໍ່ມີໃຜຢາກມາ ມັນໄກ. ດີໃຈເນາະຫຼານເນາະ. ໂດຍ. ເອົາ ລໍແຕ່ຖ້າເພິ່ນປ່ຽນບາດນີ້ ດີອົກດີໃຈນຳຫຼາຍໆ. ໃຫ້ເອື້ອຍເພິ່ນເຂົ້າເດີພີ່ນ້ອງເດີ ນ້ອງເພິ່ນຍັງເຮັດວຽກຢູ່ເນາະ. ດີອົກດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍ. ເອົາ ບາດນີ້ຍໍມືນົບ ຫຼ້າ ຍໍມືນົບຂຶ້ນ. ເອີ ເວົ້າຕາມອ້າຍເວົ້າເດີ. ຂອບໃຈພໍ່ຫຼາຍໆເດີ. ຂອບໃຈພໍ່ຫຼາຍໆເດີ ທີ່ຊ່ອຍລູກ ທີ່ຊ່ອຍລູກ. ຂໍໃຫ້ພໍ່ຢູ່ດີມີແຮງເດີ. ຂໍໃຫ້ພໍ່ຢູ່ດີມີແຮງເດີ. ໄດ້ແລ້ວພີ່ນ້ອງ ຮອດແລ້ວບາດນີ້ ດີອົກດີໃຈນຳ. ນ້ອງເພິ່ນກໍພາກັນເຮັດໜໍ່ໝາກໜໍ່ໄມ້ ຍັງຊຸດເກົ່າເດ້ ນ້ອງຍູ້ ແລ້ວກໍບ່າວຈ້ອຍ. ເປັນ EP ກ່ອນເຮົາມອບຫຼັງຄາເມທັນຊີດ ຫຼືວ່າຫຼັງສັງກະສີເນາະ ອາລູຊິງ ບ້ານເຮົາເອີ້ນສັງກະສີອາລູຊິງ ມູນຄ່າເມື່ອກີ້ນີ້ກໍເບິດ 10 ລ້ານກີບເດີພີ່ນ້ອງເດີ. ຈັກໜ້ອຍກໍຊິໄດ້ປ່ຽນຫຼັງຄາໃໝ່ແລ້ວ ຄັນຝົນບໍ່ຕົກ ພາຍຸບໍ່ເຂົ້ານີ້ ເຂົາເຈົ້າປ່ຽນໃຫ້. ມື້ນີ້ບ່າວຈ້ອຍໄດ້ມາເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນທາງ USA ເດີພີ່ນ້ອງເດີ. ທາງອ້າຍຄຣິສຈາກ USA ເດີ ເພິ່ນຝາກເງິນມາໃຫ້ບ່າວຈ້ອຍຊື້ເຄື່ອງຊື້ຂອງເນາະ ຊື້ເຂົ້າເພິ່ນວ່າ ແຕ່ວ່າເຂົ້າເຮົາງວດກ່ອນເຮົາຊື້ໃຫ້ສອງກະສອບກວ່າແລ້ວ ຄືວ່າຢຸດກ່ອນພີ່ນ້ອງເນາະ. ກໍເລີຍຊື້ເປັນເຄື່ອງນຸ່ງ ແລ້ວກໍຜ້າຫົ່ມທີ່ນອນ ນີ້ນ້ອງ. ງວດນີ້ຈະມີມຸ້ງພີ່ນ້ອງ ມຸ້ງໃຫຍ່ເນາະ ມຸ້ງໃຫຍ່ ແລ້ວກໍຜ້າຫົ່ມ ຜ້າຫົ່ມພີ່ນ້ອງ. ນີ້ນ້ອງຍູ້ແນມນີ້ ຜ້າຫົ່ມ ຜ້າຫົ່ມຜືນໃຫຍ່ນີ້ ນອນຍາມໜາວຍາມຮ້ອນໄດ້ເບິດ ສີ່ຄົນສີ່ຜືນເດີ. ໂດຍ. ແລ້ວ. ຜ້າຫົ່ມສີ່ ໝອນສີ່. ສີ່ ໝອນສີ່ ແລ້ວກໍອັນນີ້ຄືປົກເຂົ້າ ປົກເຂົ້າເດີ ເຂົ້າທີ່ເຮົາຊື້ ຢ້ານຝົນມັນຕົກໃສ່ ແລ້ວກໍອີກຜືນໜຶ່ງແມ່ນເຮົາຊິກາງບ່ອນນອນລາວນະ ຊ່ວງທີ່ຍັງບໍ່ໄດ້ມຸງຫຼັງຄານີ້ເນາະ. ມື້ຄືນນີ້ຝົນຕົກ ປຽກບໍ່? ບໍ່ໄດ້ນອນ. ບໍ່ນອນເລີຍ. ຝົນຕົກແລ້ວປົກບໍ່? ໂດຍ. ໄປນອນນຳໃຜ? ນອນເຮືອນແມ່. ໄປນອນເຮືອນຍາຍຜູ້ເຮັດ ພາເຮັດໜໍ່ໄມ້ຫັ້ນ. ໂດຍ. ຝົນຕົກແລ້ວກໍປົກອອກ. ນີ້ເດີ ໝອນພ້ອມເດີຫຼ້າເດີ ຜ້າຫົ່ມ ໝອນ ມີຄົບເບິດພີ່ນ້ອງເອີຍ. ຫົ່ມນີ້ກໍຫົ່ມງາມເດ້ ງາມອອກເລີຍລະນີ້ ເບິ່ງ ຍັບໄປພຸ້ນ. ທັງດີໃຈທັງໄຫ້ພີ່ນ້ອງ ມີເສື້ອພ້ອມເດີພີ່ນ້ອງເດີ. ສາກນີ້ ສາກນີ້ກໍສອງຜືນເນາະ. ເພິ່ນມອບໃຫ້ບ່າວຈ້ອຍມາຊື້ ບ່າວຈ້ອຍກໍຈັດການໃຫ້ເລີຍພີ່ນ້ອງ. ແລ້ວກໍມີເສື້ອຜ້າອີກເດ້ ມີເສື້ອຜ້າດ້ານນີ້ພີ່ນ້ອງ ເສື້ອຜ້າຄົນລະຊຸດເນາະ ສາວຜູ້ໄທເນາະ. ໂດຍ. ດຽວຈະໃຫ້ຜູ້ສາວຜູ້ໄທມາຈັດແຈງວ່າຂອງຜູ້ໃດແດ່ ເພາະວ່າມອບໃຫ້ເພິ່ນຊື້ແດ່ເນາະ. ເອົາ ກ່ອນອື່ນໝົດຕ້ອງຂໍຂອບອົກຂໍຂອບໃຈທາງອ້າຍຄຣິສຈາກ USA ຫຼາຍເດີ ທີ່ຊ່ອຍເຫຼືອນ້ອງນ້ອຍເພິ່ນພີ່ນ້ອງ. ມີຕົ້ນສົງສານລາວເນາະ. ຂອບໃຈ. ຂອບໃຈ. ຂອບໃຈຫຼາຍເດີທີ່ຊ່ອຍຫຼານ. ຂອບໃຈຫຼາຍໆເດີທີ່ຊ່ອຍຫຼານ. ຂອບໃຈເນາະ. ໂດຍ. ຍັງໄຫ້. ໄປ ເຮົາຊິເອົາເຄື່ອງເຂົ້າໄປເລີຍເນາະ. ອຸ້ມເຂົ້າເລີຍເດີຫຼ້າເດີ. ນີ້ ຖ່າຍຮູບບໍ່? ຖ່າຍຮູບບໍ່? ເອົາ ອຸ້ມເອົາລະ ອຸ້ມເອົາ ໜັກເດ້ຜ້າຫົ່ມ. ມາເອົາເຄື່ອງລະ. ຕົວຈິ້ວນີ້ເອົາຕົວເບົາໆນີ້ໄປໃຫ້. ເອົາເລີຍ ໄດ້ບໍ່ລູກ? ຕົວຈິ້ວມານີ້ຕ້ອງເອົາຕົວເບົານີ້ນະໃຫ້. ໄປ. ໄປເລີຍ. ໄປບໍ່ລອຍ? ໝອນອັນນີ້. ມີສາດ ເສື້ອຜ້າ ໝອນແພເນາະ ອ້າຍຄຣິສຈາກ USA ອັນນີ້ເນາະ ສ່ວນຂອງເພິ່ນ. ໄປ ເຂົ້າໄປ. ໄປ. ໝົດແລ້ວ ໄປ ເຂົ້າໄປຈັດແຈງຢູ່ຫັ້ນ. ໂອ້ ຍັງລືມຢູ່ໃດ໋. ດຽວ EP ໜ້າອີກພີ່ນ້ອງ ຢ້ານແຕ່ມື່ນພະລາດເນາະ. ມາຄືເກົ່າເດີ ມາເບິ່ງເສື້ອເດີ ມາເບິ່ງເສື້ອຜ້າເດີ. ທາງເຮີ້ຍ ປິດກໍໄດ້. ນີ້ ຜ້າໃບທີ່ເຮົາຊື້ມານີ້ ສອດນີ້ ສາວຜູ້ໄທ. ສອດຕົວນີ້ບໍ່? ສອດຕົວນີ້ລະດຶງຍາວມາພຸ້ນມາພີ້ ມັດຄົນລະສົ້ນ. ອັນນີ້ບໍ່? ຄືເຮືອນນາງພຸດນະ. ເອີ ເຮັດຄືເຮືອນນາງພຸດ ຫຼືເຮັດຄືເຮືອນນາງອັນນັ້ນກໍໄດ້ ນາງ ນີ້ພີ່ນ້ອງ ບ່ອນເພິ່ນຢູ່ນີ້ປຽກເບິດ. ສະແດງວ່າຝົນຕົກແຮງ. ບໍ່ຢູ່ລະວ່າປົກ. ໄປນອນເຮືອນຍ່າບໍ່? ໂດຍ. ຫຍັບເຂົ້າໃກ້ໆກັນເລີຍ. ຫຍັບມາ ຫຍັບມາ. ເອົາໃສ່ຄວາມມາເວັ້ນແຈນີ້ ກໍຕ້ອງໄດ້ເອົາຜ້າບັດປົກ. ນີ້ ຕົວເຮົາຊື້ນີ້ເດ້. ເອົາມາຈ່ອຍເຮັດຄືປົກໃຫ້ນ້ອງກ່ອນ. ເອົາ ນ້ອງໃຈ ຈັດການ. ຈະປົກກໍໄດ້ ໃຈຂ້ອຍຈະປົກນີ້ ຂ້ອຍຈະສອດອັນນີ້. ເອົາ ລອງ ລອງ ໄມ່ລອງກໍໄມ່ຮູ້. ເຮັດໄດ້ເຖິງ ຄົນເປັນຄົນສູງຊ້ຳ. ຕົກອີກແລ້ວຝົນ. ຕົກອີກແລ້ວ ຕົກອີກແລ້ວ. ນີ້ສອດນີ້ຄັນໄດ້. ເຈົ້າຍັງບໍ່ອັດລົດປັບ ອັດລົດປຸ້ນ ລົດຍັງບໍ່ອັດ. ຄືສອດບໍ່ໄດ້. ມາ ຂ້ອຍ ເຈົ້າມາຈັບນີ້ ຂ້ອຍຊິເຮັດໃຫ້. ຈັດໝ່ອງນັ້ນ ແລ້ວກໍດຶງ. ໂອ້ ຜ້າໃບຍັງຢາກນ້ອຍຢູ່ບໍ່? ຖືກແລ້ວ. ມັນປຽກໝົດເດ້ພີ່ນ້ອງ. ມື້ຄືນນີ້ລາວວ່າມັນຕົກແຮງແລ້ວ ບໍ່ໄດ້ໄປນອນ ບໍ່ໄດ້ນອນ ແລ້ວໄປຫານອນເຮືອນ ເຮືອນຍາຍເພິ່ນນັ້ນເດ້ ຍາຍຜູ້ຊ່ອຍງານເພິ່ນ. ມຸງ ເອົາຜ້າບັດຮອງທາງນີ້ກ່ອນພີ່ນ້ອງ ຊ່ອຍກັນໄວ້. ຢ່າງໜ້ອຍກໍບໍ່ໃຫ້ເຂົາປຽກ ພໍໄດ້ນອນ ພໍໄດ້ນອນ. ບໍ່ຮູ້ຈັກຫຍັງເນາະ. ໃຫ້ນ້ອງໃຈມາຊ່ອຍໂຊລາເຊວທີ່ເຮົາຊື້ໃຫ້ກັນ. ໂອ້ ແດດບໍ່ອອກເດ້. ມັນປຽກເບິດເລີຍພີ່ນ້ອງ. ພຸ້ນ ນາງຫຼ້າເພິ່ນຂຶ້ນໄປມັດແລ້ວ. ຢູ່ກັນສີ່ພີ່ນ້ອງ ພີ່ນ້ອງ. ພໍ່ສະຕິເສຍສະຕິ ແມ່ເພິ່ນຈາກໄປແລ້ວ. ແບບນ້ຳຊິຮົ່ວແລ້ວຫັ້ນບໍ່ລະ. ຝົນຕົກອີກແລ້ວ ພາຍຸກໍໜັກໜາເລີຍ. ຍັບມັນເກັບຂອບນີ້ເລີຍ ມັດເຊິ່ງນີ້ເລີຍ ມັດ. ອັນນີ້ບໍ່ບັກ ບັກນີ້ເດ້. ຮະ? ໃສ່ ມີຫັ້ນແຫຼະຜ້າໃບນະ. ມັນໃສ່ຝັ່ງນັ້ນນະ ບໍ່ປຽກເລີຍເນາະ. ເຮົານີ້ແລ້ວກໍເມືອເລີຍແຫຼະ ເບິ່ງຝົນແບບນີ້ ນ້ຳຕັນ ນ້ຳເຕັມທາງຢູ່ແຫຼະພີ່ນ້ອງ. ນອນນີ້ແຫຼະ. ນອນຢູ່ເຮືອນນ້ອງໃຈແຫຼະ ກິນເຂົ້າຢູ່ພຸ້ນຕໍ່ ນ້ອງໃຈ. ທຳງານເດີເນາະ. ອັນໃດ? ເຮັດໜໍ່ໄມ້ຄົນລະເປົາ. ໄປຫາໜໍ່ໄມ້ຄົນລະກະສອບ ຄົນລະກະສອບເລີຍເນາະ. ເຫັນ ໃສ່ຄຸມັງໃຫຍ່. ໃສ່ຄຸ. ຫາຄຸມາຕົງ ມັນກໍຈະຮົ່ວແບບນີ້ ມັນຕ້ອງມີທາງອອກແລ້ວເຮີ້ຍ. ແມ່ນ ຄືແລ້ວມັນໃຈເຮັດນະ. ຫານັ້ນຫາ ນ້ອງເອົານັ້ນມາ. ເກັ່ງເດ້ ນ້ອຍໆນີ້ກໍຊ່ອຍວຽກເດ້ ເຂົາເຈົ້າກໍສູ້ຊົນທົນ. ເອີຍ ພາເຮັດໃດເຮັດມັນໄດ້ໝົດ. ຂະນ້ອງໄດ້ນອນນະ. ໄປ ລົງເຮົາກະນອນໄດ້ແລ້ວມື້ແລງນີ້ ນອນ ນອນບ່ອນນີ້ແຫຼະລູກ. ແຕ່ວ່າເອົາອັນນີ້ມາປູ ແລ້ວກໍເອົາສາດປູອີກເທື່ອໜຶ່ງ ເອົາເສື່ອປູອີກເທື່ອໜຶ່ງ. ໄປລ້າງຕີນກ່ອນ. ເອົາ ຢາກລ້າງກໍລ້າງ ບໍ່ລ້າງກໍໄດ້. ນີ້ໂຊລາເຊວ ເປີດຢູ່ບໍ່ລອຍ? ໂອ້ ເສື້ອບໍ່ຮຸ້ງບໍ່? ຄັນໄດ້ແລ້ວໃຫ້ອ້າຍຕັ້ງເປັນລະບົບອໍໂຕ້ ຕອນ 6 ໂມງມັນເປີດເອງ ມັນຈັ່ງແບັດໝົດ ມັນກໍເປີດເອງມັນ. ນີ້ຝົນຕົກເຂົ້າຢູ່ນີ້. ໄປ ບໍ່ເຫັນຮຸ່ງຫຍັງດອກ. ເອົາ ພີ່ນ້ອງ ພາລະກິດເຮົາເສັດສິ້ນຮຽບຮ້ອຍ ມາມອບຫຼັງສັງກະສີເມທັນຊີດໃຫ້ກັບນ້ອງຍູ້ຮຽບຮ້ອຍພີ່ນ້ອງ ແລ້ວກໍຂອງສະພານບຸນ ເຄື່ອງຂອງສະພານບຸນໃຫ້ກັບຜູ້ໃຫຍ່ໃຈບຸນທາງ USA ຫຼັງກະສີກໍໄດ້ຜູ້ໃຫຍ່ໃຈບຸນຈາກ USA ອັນນັ້ນ ອ້າຍຕູ້ຈາກ USA ແລ້ວກໍອ້າຍຄຣິສຈາກ USA ພີ່ນ້ອງເນາະ. ງົບສັງກະສີຕົກຢູ່ 10 ລ້ານກີບພີ່ນ້ອງ 15,000 14,000 15,000 ເນາະ. ສ່ວນງົບຊື້ເຄື່ອງນີ້ 100 ໂດລາເນາະພີ່ນ້ອງ. ອໍ ເບິ່ງໃນທາງໜ້ານະບໍ່ຈ້ອຍ. ຝົນບໍ່? ເອີຍ ໄປໄດ້ ອອກເດີນທາງພີ່ນ້ອງ. ໄປ ເດີນທາງກ່ອນບັດນີ້.